ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ຫຼືວ່າທາງຝັ່ງລາວ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງໂຄນາ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ເຕີມພະລັງທຸກຄັ້ງທີ່ນ້ອງໂຄນາມາຖ່າຍຄລິບເນາະ. ໂດຍກ່ອນອື່ນນ້ອງໂຄນາກໍຂໍກາບພໍ່ແມ່ພີ່ນ້ອງຝາກກົດໄລກົດແຊ ກົດຕິດຕາມ ກົດ Subscribe ໃຫ້ນ້ອງໂຄນານຳແດ່ເດີທຸກຄົນເອີຍ ເພື່ອໃຫ້ໂຄນານີ້ມີກຳລັງແຮງໃຈທຳຄລິບຕໍ່ໄປອີກເນາະ. ໂດຍເປີດຄລິບອອກມາໃນມື້ນີ້ ນ້ອງໂຄນາກໍຊິເອົາເລື່ອງລາວຂ່າວໆມາຝາກພີ່ຝາກນ້ອງຝາກ FC ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍຄົນຮັກກັນ ຄົນສອງຄົນ ພໍ່ແມ່ພີ່ນ້ອງເອີຍ ຫຼືວ່າສາວທອງມີກັບອ້າຍຍົງໄຊເພິ່ນ ພໍ່ແມ່ພີ່ນ້ອງ. ອ້າຍຍົງໄຊເພິ່ນກໍໄດ້ມາ ຮ້ອງຂໍ ຫຼືວ່າຕົກແຕ່ງຕາມປະເພນີລາວບ້ານເຮົາ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກໍທາງອ້າຍຍົງໄຊເພິ່ນກໍເອົາສາວທອງມີໄປຢູ່ນຳ ພໍ່ແມ່ພີ່ນ້ອງ ຫຼືວ່າຢູ່ຝັ່ງໄທພຸ້ນແຫຼະເນາະ. ໄດ້ຮ້ອງໄດ້ຂໍກັນແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ຄ່າດອງນີ້ກະ100,000 ບາດ ພໍ່ແມ່ພີ່ນ້ອງ ກະມີທອງຄຳໜັກ1 ບາດ ພໍ່ແມ່ພີ່ນ້ອງເນາະ. ໂດຍຄ່າດອງທີ່ເພິ່ນຄາດໝາຍກັນໄວ້ ພໍ່ແມ່ພີ່ນ້ອງເອີຍ. ຕອນນີ້ນ້ອງໂຄນາກະຊິໄດ້ໂທຖາມສາວທອງມີ ພໍ່ແມ່ພີ່ນ້ອງເອີຍ ກໍວ່າເພິ່ນເຮັດຈັ່ງໃດ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າເພິ່ນເປັນຈັ່ງໃດເນາະ. ຫຼັງຈາກທີ່ວ່າໄປຢູ່ກັບໜຸ່ມໄທໃຈເກີນຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍ ເພາະວ່າໜຸ່ມໄທນີ້ກໍຊິມີອາຍຸແດ່ ພໍ່ແມ່ພີ່ນ້ອງເນາະ ວ່າສາວທອງມີນີ້ມີຈັ່ງໃດ ມີຄວາມສຸກບໍ່ ໄປຢູ່ກັບເພິ່ນເນາະ ແລ້ວກໍເປັນຈັ່ງໃດ ມີຄວາມອົບອຸ່ນຫຼາຍບໍ່ ປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ນ້ອງໂຄນາກໍຊິໄດ້ໂທຖາມເພິ່ນເລີຍເນາະ ໂດຍ ສວຍວັນສວຍຄືນ ເຮັດຫຍັງຢູ່ນະ? ນອນຢູ່ເອີຍ. ອຸ້ຍ ເອົາຄັກຫຼາຍ ນອນຢູ່. ໂອ້ ກິນເຂົ້າຕອນເຊົ້າຫຼືຍັງ? ກິນແລ້ວ. ໂອ້ ໂດຍ ໂດຍ ນອນຢູ່ ເວົ້າຄືຊົງຊິສະໜຸກສະໜານແທ້ ນອນຢູ່. ເອົ້າ ກໍອີ່ຫຼີແລ້ວ. ໂອ້ ຊັກເສື້ອຜ້າແລ້ວແລ້ວບໍ່? ແມ່ນແລ້ວແຫຼະ. ເຮັດງານບ້ານແລ້ວແລ້ວເນາະ? ແລ້ວແຫຼະ. ຄືບໍ່ເຫັນໜ້າປານໃດ? ຮະ? ເຫັນແຫຼະ ນັ້ນແຫຼະ ເຫັນເຕັມຈໍໄວ້ແລ້ວດີ ຢາກເຫັນເຕັມຈໍຊັ້ນແຫຼະເນາະ. ເປັນຈັ່ງໃດ ອ້າຍເພິ່ນໄປໃສແລ້ວ? ນອນເລີຍ. ເພິ່ນອອກກະແລ້ວ. ເພິ່ນນອນ. ເພິ່ນອອກເວນແລ້ວເນາະ. ມາແລ້ວ ເພິ່ນແລ້ວເພິ່ນໄປ. ໂອ້ ຕອນແລງ. ແມ່ນ. ເພິ່ນນອນຫຼັບບໍ່ຕອນນີ້? ໂດຍ ໂດຍ ໂດຍ. ອ້າຍໄປໃສ? ຢູ່ນີ້ແຫຼະ ຢູ່ນານີ້ແຫຼະ ມານານີ້ ນາແຫ້ງ. ນາແຫ້ງ. ໂດຍ ໂດຍ. ມາເກັບໝາກພິກບໍ່ອ້າຍ? ບໍ່ ບໍ່ໄດ້ເກັບ ມານາແຫ້ງຊື່ໆ. ເດ້ ນອນນະ. ໂອ້ ຢ່າເພິ່ນດອກ ໃຫ້ເພິ່ນນອນໄປໂລດ. ຖ່າຍດອກເນາະ ຢາກນອນເດ້. ເປັນຈັ່ງໃດໄປຢູ່ກັບເພິ່ນແລ້ວ? ຮະ? ເປັນຈັ່ງໃດຢູ່ກັບເພິ່ນ ມີຄວາມສຸກດີບໍ່? ໂອ້ ກໍມີຄວາມສຸກແຫຼະເນາະ. ໂອ້ ຢາກເປັນຈັ່ງໃດ ຢູ່ກັບຄົນທີ່ມີອາຍຸ ຫຼືວ່າກັບຄົນໜຸ່ມໆນີ້ ຊິເປັນຈັ່ງໃດ ຫຼືແຕກຕ່າງກັນບໍ່? ແຕກຕ່າງກັນບໍ່? ນ້ອງວ່າຢູ່ກັບຄົນນີ້ລາວສະບາຍ. ໂອ້ ຢູ່ກັບຄົນມີອາຍຸນະສະບາຍ. ແມ່ນ. ເປັນຈັ່ງໃດຄວາມສະບາຍມັນນະ ບອກແດ່ ຫຼາຍຄົນຢາກຮູ້ນະ ຫຼາຍຄົນຢາກຮູ້ເຫດຜົນນະ ປະມານນີ້. ສະບາຍນະບໍ່? ໂດຍ ສະບາຍ ບໍ່ຍາກເດ້. ແບບວ່າຄົນໜຸ່ມນັ້ນວ່າເຂົາໄປດອກ ມີດອກເມຍນ້ອຍເມຍນີ້ແຫຼະ. ໂອ້ ໂດຍ ໂດຍ ສະບາຍ ລາວບໍ່ໄດ້ມີຫຍັງ ບໍ່ໄດ້ມີຫຍັງ ມີແຕ່ເຈົ້າຜູ້ດຽວ. ແມ່ນ. ເພິ່ນຮັກຜູ້ດຽວນະ ເບິ່ງເນາະ. ໂດຍ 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 ກໍຢາກໃຫ້ສາວທອງມີເປັນຕົວຢ່າງເນາະ ເປັນຕົວຢ່າງທີ່ດີເນາະ. ຄິດວ່າຊິຢູ່ກັບເພິ່ນຕະຫຼອດລອດຝັ່ງຢູ່ບໍ່ ນີ້ແມ່? ໂດຍ ກໍຢູ່ຈົນ ອັນ ຕະຫຼອດພຸ້ນແຫຼະ ຈົນຈາກກັນເນາະ. ຈົນຮອດມື້ວັນທີ່ຈາກກັນເນາະ ຄືວ່າ ແມ່ນ. ໂອ້ ກໍດີ ບໍ່ໄດ້ເປັນແນວໃດເດ້ອ້າຍ ບໍ່ໄດ້ແມ່ນຈະໄດ້ຍິນລາວຈົ່ມລາວເຈັມນະ. ລາວບໍ່ໄດ້ຈົ່ມບໍ? ບໍ່. ມາເຮັດວຽກ ມາເຮັດແຕ່ງານເມື່ອຍໆ ກໍໜຶ້ງເຂົ້າໜຶ້ງນ້ຳ ຢ້ານເມຍບໍ່ໄດ້ກິນ. ອັນນີ້ເຂົາເອີ້ນໜຸ່ມໄທລັກແທ້ເນາະ ໜຸ່ມໄທລັກແທ້ ເບິ່ງແລ້ວ ລາວຊິລັກແທ້ແລ້ວ ເບິ່ງ ລັກຈິງ. ມີແຕ່ເຮັດຢູ່ເຮັດກິນ. ບໍ່ໄດ້ຍາກມາກະ. ເຈົ້າກໍຊ່ອຍ ເຈົ້າກໍຊ່ອຍລາວຢູ່ຕິ ເຈົ້າກໍຊ່ອຍລາວຢູ່ບໍ່? ຊ່ອຍຢູ່ ຊ່ອຍຊັກເສື້ອຜ້າຫັ້ນແຫຼະ. ໂດຍ ແມ່ນ ຊ່ອຍຊັກເສື້ອຜ້າເສື້ອຜ່ອນເນາະ. ເວລາໜຶ້ງເຂົ້າຖ້າລາວ ປະມານນີ້ເນາະ. ເຂົ້າກໍນ້ອງໜຶ້ງບໍ່ນັ້ນບໍ່ໜຶ້ງນັ້ນ ນ້ອງຢ້ານ ໜຶ້ງແກັດເດ້. ໂອ້ ໜຶ້ງແກັດ ບໍ່ເຄີຍໜຶ້ງບໍ່? ຕ້ອງຫັດເອົາເລື້ອຍໆ ຕ້ອງຫັດເອົາ. ເພາະເຮົາບໍ່ເຄີຍໜຶ້ງ ເຮົາກໍຕ້ອງ ຫັດ ບໍ່ເຮັດ. ຮະ? ມີແຕ່ອ້າຍເຈົ້າແຫຼະເຮັດ. ໂດຍ ມີແຕ່ບອກລາວ ມີແຕ່ລາວບອກວ່າ ໂອ້ຍ ບໍ່ເຮັດກໍຢ່າເຮີ້ຍ ແບບມັນຊິ ຢ້ານມັນລະເບີດ ລາວວ່າ ລາວເວົ້າວ່າຕິ. ໂດຍ ເຫັນ ກໍມັນນີ້ເຫັນລາວມາແຕ່ເຮັດວຽກເຮັດງານເມື່ອຍກໍບໍ່ ລາວບໍ່ໄດ້ວ່າຈົ່ມວ່າເນາະ ວ່າຊິຈົ່ມໃສ່ນ້ອງຈັ່ງຊັ້ນຈັ່ງຊີ້ ບໍ່ໄດ້ ອ້າຍ. ໂດຍ ນະ ເປັນຮັກແທ້ເນາະ ກໍ ຈົ່ມຈັ່ງຊັ້ນຈັ່ງຊີ້ ບໍ່ໄດ້ຍິນ. ໄປຢູ່ນຳກັນໄດ້ແລ້ວບໍ່ເດືອນ ຕ້ອງມີຮອດເດືອນບໍ່? ຮອດແລ້ວເນາະ. ມີອັນເງາະແງະກັນມີບໍ່? ແບບງອກກັນແບບ ບໍ່ໄດ້ ບໍ່ມີນະ. ເພິ່ນເປັນຜູ້ໃຫຍ່ເນາະ ວ່າຊັ້ນເນາະ. ໂດຍ ເວົ້າພື້ນອັນ ຄັນວ່າໄດ້ເງິນມາກໍອັນແມ່ນມາໃຫ້ອັນ ໃຫ້ນ້ອງໂລດນະ. ໂອ້ ໄດ້ເງິນມານະ. ເອົາໃຫ້ນ້ອງເລີຍ. ວ່າຢາກໄດ້ແລ້ວກໍຂໍເອົານຳນ້ອງຊີ້. ໂອ້ ໃຫ້ນ້ອງມາເກັບເງິນວ່າຊັ້ນຊະ. ເຈົ້າກໍໃຫ້ເພິ່ນຢູ່ຕິ ຂໍ ເວລາຂໍ. ໃຫ້ ນ້ອງກໍບໍ່ໄດ້ຖີ່. ໂດຍ ບາງທີໃຫ້ເພິ່ນ ໃຫ້ເພິ່ນກໍບໍ່ເອົາຊີ້ແຫຼະ. ເນາະ. ເວລາໄດ້ເງິນມາ ບາງທີກໍໃຫ້ ອັນນ້ອງກໍໃຫ້ວ່າເອົາໄປຕິດໂຕຊີ້ ກໍບາງທີກໍບໍ່ເອົາແຫຼະອ້າຍເອີຍ. ບາງທີເພິ່ນກໍບໍ່ເອົາຕິ. ຄືວ່າມີຢູ່ລະວ່າ ດີຄັກເນາະ. ເພິ່ນເອົາໃຈ ແມ່ນລະຊິວ່ານີ້ ໂອ້ຍ ເພິ່ນເອົາໃຈທຸກຢ່າງ. ບໍ່ແມ່ນລາວຊິມາກໍແມ່ນຊິໄດ້ຍິນສຽງລາວຈົ່ມໃສ່ອັນນ້ອງຈັກເທື່ອບໍ່ ບໍ່ໄດ້ຍິນ. ບໍ່ໄດ້ຍິນເນາະ. ມີແຕ່ ແມ່ນລາວຊິເວົ້າຈັ່ງຊີ້. ໂອ້ ມີແຕ່ສະແດງ ມີແຕ່ສະແດງຄວາມຮັກຕໍ່ກັນ. ເສື້ອຜ້ານຸ່ງສ່ຳໃດເທື່ອໜຶ່ງກໍບໍ່ໄດ້ໃຫ້ນ້ອງຊັກໄດ້ດຽວນີ້. ເພິ່ນຄືບໍ່ໃຫ້ຊັກເນາະ. ເຮັດໄດ້ລະ ເອົາໃສ່ເຄື່ອງບໍ່? ຊັກຜ້າ ຊັກເຄື່ອງ. ບໍ່ ເອົາຊັກມັນມືນີ້ແຫຼະ ນ້ອງເອົາມືແຫຼະຊັກ. ໂຍງ. ບໍ່ເປັນຫຍັງ ຕ້ອງຍາດເພິ່ນທຳເພິ່ນເຮັດນະເນາະ. ຕ້ອງຍາດໜ້າທີ່ເພິ່ນເຮັດ ເພາະວ່າເສື້ອຊັກຜ້ານີ້ເຮົາຕ້ອງຊັກເນາະ. ບໍ່ໄດ້ໄປ ບໍ່ໃຫ້ເພິ່ນເນາະ ເພາະວ່າໃຫ້ເພິ່ນມາແລ້ວກໍໃຫ້ເພິ່ນພັກຜ່ອນເນາະ. ແມ່ນ. ໃຫ້ເພິ່ນພັກຜ່ອນ ເພາະວ່າເຮົາກໍຕ້ອງເຫັນເພິ່ນຮັກເຮົາຫຼາຍ ເຮົາກໍຮັກເພິ່ນຄືນເນາະ. ແມ່ນແລ້ວຫວາ? ແມ່ນແລ້ວ ເຮົາເຫັນເນາະ ແມ່ນຊິໄດ້ມາວ່າ ໂອ້ຍ ວ່າຊິໄດ້ຍິນສຽງຈົ່ມ ເຮີ ມາເມື່ອຍ ບໍ່ໄດ້ຍິນຈົ່ມເລີຍ ໄດ້ຈົ່ມໃສ່ນີ້ແຫຼະ. ດີໃຈນຳຫຼາຍເນາະ. ແຕ່ນ້ອງ ຫຼາຍຄົນຢູ່ ຢາກເປັນຄືເຈົ້ານະ ປະມານນີ້ນະ ແຕ່ບໍ່ກ້າ ປະມານນີ້ນະ. ທັງສາວລາວເຮົາກໍຫຼາຍຄົນຢູ່ທີ່ວ່າທີ່ມີໜຸ່ມໄທມາມັກມາຊອບປະມານນີ້ນະ ແຕ່ເຂົາກໍຊິມາສູ່ຂໍຕົກແຕ່ງ ສາວໄທເພິ່ນກໍຕິດຕໍ່ມາຫາພໍ່ນ້ອງນາວ່າເປັນເລື່ອງຈິງບໍ່ ປະມານນີ້ນະ. ເຂົາກໍຢາກໃຫ້ຖາມເຈົ້າວ່າສາວທອງມີເປັນຈັ່ງໃດ ໄປແລ້ວຄືເພິ່ນເວົ້າບໍ່ ຄືເພິ່ນເວົ້າບໍ່ ປະມານນີ້ບໍ່ ຄືບໍ່? ຄືແຫຼະເນາະ. ຄືຄວາມເພິ່ນເວົ້າຢູ່ເນາະ. ຄືຄວາມເພິ່ນເວົ້າຢູ່. ໂດຍ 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 ໂດຍ. ຜູ້ອື່ນກໍມີຢູ່ ງານຢູ່ໄກຫັ້ນ ແຕ່ບໍ່ໃຫ້ໄປ. ໂອ້ ກໍບໍ່ໄດ້ຮ້າຍບໍ່ໄດ້ຄຽດກັນເນາະ. ບໍ່ໄດ້ຮ້າຍໄດ້ຄຽດກັນນະ ບໍ່ໄດ້ຍິນສຽງລາວຈົ່ມ ບໍ່ໄດ້ເວົ້ານີ້ນະ. ໂອ້ ໂດຍ ໂດຍ ມີແຕ່ຮັກກັນ ລັກກັນວ່າຊັ້ນຊະ. ໂດຍ ໂດຍ. ແມ່ນຊິໄດ້ວ່າລາວເວົ້າຈັ່ງຊັ້ນຈັ່ງຊີ້ບໍ່ ມາເຮັດວຽກແຕ່ວຽກເມື່ອຍ ບໍ່ເຫັນ. ໂດຍ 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 ໂດຍ. ເບິ່ງຫັ້ນອ້າຍ ມີແຕ່ນ້ອງແຫຼະສໍ້ລາວ. ສໍ້ບໍ່? ເຈົ້າສໍ້ລາວ? ເອົາ ສໍ້ເວລາລາວນອນ. ໂອ້ ເວລາລາວນອນ ສໍ້ຍາມເວັນນີ້ຕິ. ສໍ້ລາວແທ້. ວ່ານອນຄືຢາກນອນແທ້ ວ່າ ເອົ້າ ລາວໄປເຮັດວຽກກາງຄືນກໍຢາກນອນແຫຼະເນາະ ລາວວ່າ. ໂອ້ ແມ່ນຄວາມລາວແຫຼະເນາະ. ແມ່ນ ເລີຍວ່ານອນຊະ ຊະວ່າ ບອກໃຫ້ເພິ່ນນອນຊີ້ແຫຼະ ກໍວ່າເບິດເລີຍ. ໂດຍ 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 ໂດຍ. ມື້ໃດກໍວ່າອ້າຍຊິລົງນະ? ຍັງບໍ່ທັນຮູ້ມື້ຢູ່ ດຽວສັກພັກກ່ອນເນາະ. ຊິມາແວ່ບໍ່ນ້ອງນະ? ໄປ ຊິໄປຢູ່ ຊິໄປແວ່ຢູ່. ລາງເທື່ອເພິ່ນກໍຢາກລໍຫຼິ້ນບຸນວັນທີ 30 ພຸ້ນວ່າ. ບຸນໃຫຍ່ນະຕິ? ແມ່ນ ບຸນບັ້ງໄຟວັນທີ 30 ເດ້ ບ້ານເຮົາເນາະ. ເຈົ້າບໍ່ໄດ້ມາບໍ່? ບໍ່ ນ້ອງບໍ່ໄປດອກ. ນ້ອງບໍ່ເມືອດອກ. ບໍ່ໄດ້ເມືອເນາະ ກໍຢູ່ພຸ້ນເນາະ. ໂອ້ ໂດຍ ຢູ່ພຸ້ນນະມັນໃກ້ຕະຫຼາດບໍ່ ທອງມີ ໃກ້ບໍ່? ໃກ້ຢູ່ ຍ່າງໄປ. ໂອ້ ໃກ້ຢູ່ຕິ. ກໍເປັນ ຫວ່າງກັບອ້າຍເຈົ້າເຮັດງານໃກ້ກັນເດ້ກັບຕະຫຼາດ ໂຕຫວ່າງຕະຫຼາດນັ້ນແຫຼະ ອ້າຍເຈົ້າເຮັດ. ຕະຫຼາດຫຍັງຊື່ເພິ່ນນະ ຕະຫຼາດ? ຈັກ ຂ້ອຍກໍບໍ່ ບໍ່ຈັກ ແຕ່ຮູ້ວ່າເປັນຕະຫຼາດເນາະ ຮູ້ວ່າເປັນຕະຫຼາດເນາະ. ວ່າເພິ່ນນ້ອງຢາກກິນຫຍັງກໍ ຢາກກິນອັນນີ້ເດ້ເຮີ້ຍ ກໍໄປຊື້ມາໃຫ້ກິນ. ໂດຍ ສະບາຍໃຈເດ້ເນາະ. ເຫັນເພິ່ນໄວ້ໃຈ ຫຼືວ່າເພິ່ນຮັກເຮົາແທ້ແບບນີ້ກໍສະບາຍໃຈຂຶ້ນເນາະ. ແມ່ນ ແມ່ນ ແມ່ຮູ້ແລ້ວບໍ່ແມ່ນີ້? ຮູ້ແລ້ວ ແມ່ໂທຢູ່ມື້ນັ້ນ ເວົ້າໃຫ້ລາວຟັງຢູ່ຕິ. ເວົ້າລາວຟັງ ແມ່ນ ບອກວ່າສະບາຍໃຈໄດ້ປະມານນີ້ບໍ່? ໂອ້ ນ້ອງອັນເອື້ອຍປ້າລຸງມັນກໍສະບາຍເບິດແລ້ວ. ໂດຍ ບໍ່ສະບາຍ. ເຈົ້າ ເຈົ້າ ເຂົາກໍຍັງເວົ້ານຳເນາະ. ໂດຍ ມີແຕ່ເພິ່ນວ່າສິ້ນເດືອນ ຂໍເດີເງິນຫຼິ້ນບຸນໃຫຍ່ ເພິ່ນວ່າ. ຫຼິ້ນບຸນໃຫຍ່ບ້ານພໍ່ຄົນໜ້າພຸ້ນໃດ ເພິ່ນວ່າ. ໂດຍ ເວົ້າກັບອ້າຍເຈົ້າວ່າ ເອີ ບໍ່ຟັງກ່ອນ ໄດ້ເງິນກ່ອນ ວ່າຍັງບໍ່ໄດ້. ໂດຍ ຄັນເວົ້າວ່າອ້າຍ ຄັນອ້າຍຊິລົງມາແວ່ນະ ຊິຝາກໂທລະສັບມືໃຫ້ແມ່ນັ້ນ ແມ່ບໍ່ມີໂທລະສັບ. ຊື້ແລ້ວໂທລະສັບ ຊື້ແລ້ວບໍ່? ບໍ່ແລ້ວ ໂທລະສັບນ້ອງຢູ່ແລ້ວ ມັນເຮັດບໍ່ໄດ້ ມັນເຕີມເງິນແລ້ວມີແຕ່ຫັກເອົາຫັ້ນເດ. ເອົາ ເຮັດໄດ້ແທ້ ເຕີມເງິນເຮົາໃຊ້ມັນກໍຫັກເອົາ ເປັນເລື່ອງປົກກະຕິ. ເອີ ເນາະ ມັນບໍ່ເປັນ ມີແຕ່ ຄືວ່າເຕີມນີ້ ຄືວ່າຊິສອງມື້ ເພິ່ນແມ່ນມື້ດຽວຊີ້ເດ້ອ້າຍ. ໂດຍ ກໍເລີຍນະ ໂທລະສັບນ້ອງນະບໍ່ໄດ້ເຮັດຫຍັງ ມັນເປັນໄມ້ຕະໂຄນເລີຍ. ບໍ່ ສາວທອງມີ ບໍ່ໄດ້ຄິດຫຍັງກັບອ້າຍເພິ່ນເລີຍບໍ່ ຫຼືວ່າຄິດວ່າລາວອາຍຸຫຼາຍປະມານນີ້ ເຈົ້າບໍ່ໄດ້ຄິດບໍ່? ບໍ່ໄດ້ຄິດເດ້. ໂອ້ ຫຼາຍກໍຢ່າມັນ ຂໍໃຫ້ຮັກກັນຈິງຕິ. ແມ່ນ ຢ້ານວ່າ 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 ແຕ່ແມ່ນ ຄິດຫຼັງ ບໍ່ໄດ້ຄິດວ່າບໍ່ແມ່ນຊິນີ້ ບໍ່ ເຫັນລາວດີຫັ້ນນະ ເຫັນອ້າຍເຈົ້າດີຫັ້ນນະ. ເຫັນອ້າຍດີກໍເລີຍທຸ່ມເທບັດນີ້. ທຸ່ມເທ ຢູ່ນຳກັນ. ແມ່ນ ຢູ່ນຳກັນກໍມີຄວາມສຸກດີເນາະ. ແມ່ນ ກໍວ່າຊິອ້າຍດີນະ ດີແລ້ວເນາະ ມາແຕ່ເຮັດວຽກງານເມື່ອຍກໍເຮັດກິນ ເຮັດກິນກະບຶກກະບື. ໂດຍ ກິນເຂົ້າແລ້ວຮຽບຮ້ອຍແລ້ວຈັ່ງນອນບັດ. ເຮັດໃດລູກເຕົ້າວາງແຜນກັນໄວ້ໃນເລື່ອງລູກ ວາງແຜນກັນໄດ້ບໍ່? ຍັງໄດ້ ຍັງບໍ່ໄດ້ວາງ ຍັງບໍ່ໄດ້ວາງ ຢ້ານວ່າຄິດນອນກາງຄືນເວົ້າກັນເລື່ອງລູກປະມານນີ້ ບໍ່ໄດ້ເວົ້າບໍ່? ໂອ້ຍ ຊັ້ນໄດ້ເວົ້າດອກເນາະ. ຍັງບໍ່ທັນຢາກໄດ້ບໍ່ ຫຼືວ່າແນວໃດ? ຖ້າໄປໃສລູກ ດຽວຢ້ານວ່າ ບໍ່ ເຮົາກໍຖາມຊື່ໆ ເຮົາກໍຖາມຊື່ໆວ່າ ຢ້ານວ່າເຈົ້າຢາກມີນະ. ໂດຍ ຍັງບໍ່ທັນໄດ້ຢາກມີເນາະ. ແມ່ນ ໂດຍ ຢ້ານວ່າອາຍົງລາວຢາກໄດ້ປະມານນີ້ນະ ອາຍົງບໍ່ຢາກໄດ້ບໍ່? ຍັງ ລາວກໍຍັງທັນໄດ້ຢາກໄດ້ແລ້ວ. ໂດຍ ກໍມີທັງສາວລາວຂອງເຮົາເນາະ ຢາກຖາມວ່າ ເປັນຈັ່ງໃດໄປຢູ່ກັບຄົນໄວສູງອາຍຸ ເປັນຈັ່ງໃດ ເພິ່ນຮ້າຍເພິ່ນຄຽດບໍ່ ປະມານນີ້ນະ. ບໍ່ ເພິ່ນບໍ່ໄດ້ຮ້າຍໄດ້ຄຽດ ຫຼືວ່າເປັນບາງຄົນບໍ່ເນາະ? ປະມານນີ້ບໍ່ ຫຼືວ່າເປັນນຳ ແມ່ນ ເປັນຈັ່ງໃດນ້ອງກໍບໍ່ຮູ້ເນາະ. ໂດຍ ແຕ່ບໍ່ໄດ້ຍິນອ້າຍເຈົ້າຮ້າຍແນວໃດເດ້ ບໍ່ໄດ້ຍິນລາວເວົ້າແນວໃດ. ຕັ້ງແຕ່ຢູ່ນຳກັນມານີ້ກໍບໍ່ໄດ້ຍິນວ່າລາວຈົ່ມວ່າຈັ່ງຊັ້ນຈັ່ງຊີ້ ບໍ່. ບໍ່ເຄີຍ ນ້ອງບໍ່ໄດ້ຍິນຈັກເທື່ອ ບໍ່ໄດ້ເວົ້າເນາະ. ແມ່ນ ມີແຕ່ດີ ບໍ່ ມີແຕ່ວ່າແພງ ແພງຫັ້ນແຫຼະ. ໂດຍ ມີແຕ່ວ່າແພງ. ສະແດງຄວາມດີໃຈນຳຫຼາຍເນາະ. ແມ່ນ ຂໍໃຫ້ຮັກກັນໄປດົນໆ ຫຼືວ່າຮັກກັນໄປນານໆ ຈົນເຖົ້າຈົນແກ່ແຫຼະເນາະ. ໂດຍ ໂດຍ ບໍ່ໄດ້ຍິນສຽງເວົ້າແນວໃດ ກໍສະໝໍຢູ່ນ້ອງມາ. ເຈົ້າ ແມ່ນໄດ້ຍິນເວົ້າແນວໃດສູ່ຟັງ. ໂດຍ ວ່າຈົ່ມວ່າຈັ່ງຊັ້ນຈັ່ງຊີ້ບໍ່. ກະລູກເຕົ້າເພິ່ນນີ້ກະຮັບຮູ້ເບິດແລ້ວເນາະ. ຮູ້ເບິດແລ້ວ ລູກເຕົ້າເພິ່ນກໍກັບເມືອເບິດ. ພໍ່ແມ່ເດ້ຊະ ຍັງມີຢູ່ບໍ່ ພໍ່ແມ່ຂອງອ້າຍເພິ່ນ? ມີແຕ່ຍາດເພິ່ນ. ເອີ ມີແຕ່ແມ່ເພິ່ນ. ບໍ່ມີແລ້ວ. ໂອ້ ພໍ່ກໍບໍ່ມີ ເສຍເບິດແລ້ວ. ໂອ້ ມີແຕ່ຍາດຕິພີ່ນ້ອງເນາະ. ມີແຕ່ອ້າຍຜູ້ດຽວນີ້ແຫຼະ. ໂດຍ ກັບລູກຫັ້ນແຫຼະ ມີລູກລະສອງຄົນຫັ້ນແຫຼະ. ລູກລາວກໍໃຫຍ່ເບິດແລ້ວເນາະ ມີຄອບຄົວເບິດແລ້ວ. ມີເບິດແລ້ວ. ໂອ້ ຊາຍກົກລາວກໍໄດ້ສອງຄົນແຫຼະ. ເຈົ້າ ເຈົ້າ ເຈົ້າ. ລູກຊາຍຫຼ້າລາວຫັ້ນຄົນໜຶ່ງ. ເຫັນໄດ້ ເຫັນລູກເຫັນເຕົ້າລາວແລ້ວເປັນແນວໃດ? ລາວວ່າແນວໃດບໍ່ລູກເຕົ້າ? ຊິວ່າແນວໃດລູກເຕົ້າລາວກະ ຍິ້ມ ຍິ້ມໃຫ້ແມ່ເນາະ. ແມ່ນ ລູກເຕົ້າລາວກະມີແຕ່ສະບາຍດີເດີແມ່ແຫຼະ. ໂດຍ ເຫັນກະ ດີເນາະ. ທາງນີ້ກະເຫັນນ້ອງທອງມີສະບາຍໃຈ ກະດີໃຈນຳຫຼາຍໆເນາະ ດີໃຈນຳຄືກັນ. ເຫັນນ້ອງທອງມີມີຄວາມສຸກ ກະທາງນ້ອງໜ້ານີ້ກະມີຄວາມສຸກຄືກັນເນາະ. ເພາະວ່າທັງສາວໆບ້ານເຮົານີ້ເນາະ ກະຖາມມີແຕ່ວ່າຢາກເປັນຈັ່ງໃດ ສາວທອງມີໄປຢູ່ກັບຄົນມີອາຍຸ ມີຄວາມສຸກບໍ່ ເພິ່ນຮ້າຍເພິ່ນຄຽດບໍ່ ປະມານນີ້ນະ. ຖ້າວ່າເຫັນແລ້ວ ເພິ່ນບໍ່ໄດ້ຮ້າຍບໍ່ໄດ້ຄຽດ ເພິ່ນບໍ່ໄດ້ເວົ້າຫຍັງ. ສອບຖາມສາວທອງມີວ່າເພິ່ນບໍ່ໄດ້ຮ້າຍບໍ່ໄດ້ຄຽດເນາະ ຄົນຕໍ່ໄປກະເພິ່ນກະຊິມາສູ່ຂໍ ແລ້ວກະຢາກໄປນຳອີກ ປະມານນີ້ ມີຢູ່ ສາວໆບ້ານເຮົາກະເນາະ. ກະຊິໃຫ້ເອົາສາວທອງມີກັບອ້າຍຍົງໄຊເປັນຕົວຢ່າງຕົວແບບເນາະ. ໂດຍ ລັກແທ້ລັກຈິງເນາະ. ເປັນໃດສາວທອງມີ ເຮົາໄປຢູ່ຝັ່ງໄທມັນລຳບາກໃຈບໍ່ ຫຼືວ່າແນວໃດ ລຳບາກບໍ່? ບໍ່ໄດ້ລຳບາກເດ້ ລຳບາກຫຍັງ? ຢ້ານວ່າລຳບາກຈຸກຈິກໃຈປະມານນີ້ ສະບາຍໃຈເນາະ. ສະບາຍ. ມີຄວາມຫຍຸ້ງຍາກບໍ່ນ້ອງຫຼ້າ ມີບໍ່? ບໍ່ມີນະ. ບໍ່ມີຄວາມຫຍຸ້ງຍາກຫຍັງເລີຍເນາະ. ບໍ່ ກໍເພິ່ນຫ້ອງກັນໝູ່ຄູ່ເພິ່ນນີ້ກະ ເພິ່ນແພງແຊວ. ໂອ້ ໝູ່ພວກເພິ່ນຢູ່ຂ້າງຫ້ອງນະບໍ່ ຄົນຂ້າງຫ້ອງບໍ່? ເອີ ຄັນຂ້າງຫ້ອງເດັກແຂກເພິ່ນມາ. ໂດຍ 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 ກະເຮັດ ເພິ່ນກະຍັງແຊວ. ເພິ່ນກະສູ້ ເພິ່ນກະແພງແຊວເນາະ. ໂດຍ ໂດຍ ດີໃຈນຳຫຼາຍນ້ອງ. ແຊວແຫຼະ. ເຈົ້າ ເຈົ້າ. ໄປເຫັນຢູ່ໃສກະຮ່ວມກະແຊວແຫຼະ ສອງຄົນເດ້. ຖືວ່າເປັນບຸນຂອງເຈົ້າເນາະ ເນາະ. ແມ່ນ. ຖ້າຄົນເຮົານີ້ ຄັນບໍ່ຕັດສິນໃຈໄປກະບໍ່ຮູ້ເນາະ ວ່າເປັນຈັ່ງໃດໃນໂລກສັງຄົມເນາະ. ກໍຕັດສິນໃຈມາພີ່ນ້ອງ. ແຕກຕ່າງກັນໄດ໋ກັບເຮົາຢູ່ບ້ານເຮົາເນາະ ມີແຕກຕ່າງແນ່ເນາະ. ແມ່ນ. ແຕກຕ່າງກັນຫຼາຍແມ່ນບໍ່? ຄືຄວາມພັດທະນາຂອງເຈົ້າເດ້ ແຕກຕ່າງກັນ ໝາຍຄວາມວ່າພັດທະນາຂອງເຈົ້ານີ້ຫຼາຍຂຶ້ນເຢາະເນາະ. ຫຼາຍຂຶ້ນ. ແມ່ນ. ແມ່ນ ເພາະວ່າເຈົ້າກໍເຂົ້າສັງຄົມຫຼາຍ ເພາະວ່າຖ້າເຮົາຢູ່ບ້ານນີ້ກໍຄືຢູ່ແຕ່ແຍ່ມົດແດງ ໄປທົ່ງນາລ້ຽງງົວປະມານນີ້ນະເນາະ. ແມ່ນ. ແຕ່ໄປຢູ່ພຸ້ນນະ ມີຄວາມຮູ້ຈັກຫຍັງຫຼາຍໆສິ່ງຫຼາຍຢ່າງ. ນ້ອງໂລດຈັກເບິດ ໄປໃສກໍນ້ອງຮູ້ເບິດ. ໂອ້ ບໍ່ຢ້ານເດ້ເນາະ ປ່ອຍມາຜູ້ດຽວກໍໄດ້ ຢາກໄດ້ບໍ່? ຮະ? ປ່ອຍມາຜູ້ດຽວກໍໄດ້ບໍ່? ໂອ້ຍ ບໍ່ຢາກຮອດ ບໍ່ຢາກເມືອເລີຍ ເມືອຜູ້ດຽວ. ຕ້ອງມາກັບເພິ່ນແຫຼະຕິ. ເມືອກໍຄິດຮອດອ້າຍເຈົ້າແຫຼະເນາະ. ໂດຍ ໂດຍ ອ້າຍເຈົ້າດີກໍຄິດຮອດອ້າຍເຈົ້າແຫຼະ. ຄວາມດີຂອງເພິ່ນເນາະ ສາວທອງມີເນາະ. ໂດຍ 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 ເດ້ ຄວາມດີຂອງອ້າຍເພິ່ນ ພໍ່ແມ່ພີ່ນ້ອງເອີຍ. ຄວາມດີ ຄວາມດີລາວນີ້ຄຸ້ມເບິດເລີຍເນາະ ຄຸ້ມຄອງເບິດເລີຍ ຄວາມດີຂອງລາວເນາະ. ກໍດີຄືພະຈັງນີ້. ໂດຍ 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 ດີໃຈນຳຫຼາຍໆ ສາວທອງມີ ຖ້າເຈີຄົນດີເນາະ. ແມ່ນ. ໂອເຄ ໂອເຄ ໄດ້ເວົ້າກັນສ່ຳນີ້ແຫຼະ ດຽວຄ່ອຍ ແມ່ນ ໂທກັນໃໝ່ພຸ້ນແຫຼະເນາະ. ໂທຖາມເປັນໄລຍະໄລຍະ ພິທີປະຈຳວັນຂອງສາວທອງມີ ພໍ່ແມ່ພີ່ນ້ອງເອີຍເນາະ. ຖ້າໃຫ້ພໍ່ແມ່ພີ່ນ້ອງ FC ຂອງເຮົາເບິ່ງ. ສ່ຳນີ້ກ່ອນ ທອງມີເອີຍເນາະ ບາຍບາຍ ສະບາຍດີ. ສະບາຍດີ. ຈ້າ. ໂອເຄ ພໍ່ແມ່ພີ່ນ້ອງເອີຍ ໂອ້ລົມກັບສາວທອງມີແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ສາວທອງມີເພິ່ນກໍ ໂອ້ຍ ໄປຢູ່ກັບອ້າຍຍົງໄຊ ເພິ່ນກໍມີຄວາມສຸກດີ ພໍ່ແມ່ພີ່ນ້ອງເອີຍ. ກໍຄິດວ່າທາງນ້ອງທອງມີນີ້ບໍ່ມີຄວາມສຸກເນາະ ພໍ່ແມ່ພີ່ນ້ອງ ແຕ່ທາງນ້ອງເພິ່ນກໍບອກວ່າມີ ພໍ່ແມ່ພີ່ນ້ອງເອີຍ. ເພາະວ່າໄປຢູ່ນຳຄົນໄວສູງອາຍຸ ພໍ່ແມ່ພີ່ນ້ອງເອີຍ ແຕ່ກະຄົນໄວສູງອາຍຸທຳໃຫ້ນ້ອງທອງມີນີ້ມີຄວາມສຸກຢ່າງຫຼວງຫຼາຍທີດຽວເລີຍ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຈັ່ງໃດກໍຂໍຂອບບຸນຂອບຄຸນທາງ FC ເດີ ພໍ່ແມ່ພີ່ນ້ອງທີ່ຄອຍຕິດຕາມຊົມນ້ອງໂຄນາມາຕະຫຼອດເນາະ. ກໍສຳລັບຄລິບນີ້ນ້ອງໂຄນາກໍຊິໄດ້ລ່ຳລາກ່ອນ ພໍ່ແມ່ພີ່ນ້ອງ ຄ່ອຍເຈີກັນໃນຄລິບໜ້າເນາະ. ບໍ່ຜິດພາດປະການໃດກໍຂໍໂທດຂໍອະໄພ ກ່າວຄຳວ່າສະບາຍດີ ສະບາຍດີ.